ຫົວໃຈເອື້ອຍແບບນີ້ ແບບວ່າຊິຕັ້ງເຮືອນໃໝ່ບ່ອນນີ້ ແຕ່ເຮືອນໂຕນີ້ເອົາໄວ້ບ່ອນຫັ້ນໄດ້ບໍ່? ໃຈເຈົ້ານະ? ໂດຍ. ໃຈເຈົ້ານັ້ນຢາກ ຖ້າສົມມຸດວ່າປຸກໃໝ່ນັ້ນບໍ່? ໂດຍ. ປຸກໃໝ່ແລ້ວຢາກຕັ້ງຢູ່ບ່ອນເກົ່ານີ້? ບໍ່ແມ່ນ ຕັ້ງບ່ອນນີ້ ໂຕນີ້ເຮັດໄປພຸ້ນ ເຮັດເຮືອນຄົວເຮັດກິນນະ. ຫຍັບໆໄປພຸ້ນ ໂຕນີ້ແບບວ່າ ໂຕນີ້ແບບຕັ້ງເຮືອນໃໝ່ ໝ່ອງນີ້. ໂດຍ. ຕັ້ງບ່ອນນັ້ນນະ ຊິໄວ້ຕັ້ງເຮືອນໃໝ່. ໂດຍ. ແລະໂຕນີ້ແຫຼະຊິຍົກໄປໄວ້ເຮັດເຮືອນຄົວ. ໂດຍ. ປະມານນີ້ບໍ່ໄດ້ບໍ່ ຊິບໍ່? ໄດ້ບໍ່? ໂອ້ ເບິ່ງເອົາເດີ. ແຕ່ວ່າແບບວ່າຊຸໆ ເຮັດ ເອົາ ຮະ ໄປແຕ່ທາງເທິງ ໄປກ້ວຍ ໄປແຕ່ທາງເທິງ. ໂອ້ຍ ຢ້ານເດ້ເນາະ ຕົກໃຈເບິດເລີຍ. ທຳຄວາມສະອາດບໍ່? ເອົາ ຈູດໆໆ ຊັ້ນ ຈູດກໍລະວັງເດ້ ຫານ້ຳມາພ້ອມເດີ ຫານ້ຳມາພ້ອມເດີ ຕຽມພ້ອມເນາະ ຢ້ານປິວໄປທາງອື່ນເດ້. ເອັດ ບາດນີ້ ເອັດ ຢຸດ ຢຸດ ຄຸມຢູ່ທາງນີ້ ຄຸມຢູ່ ຄຸມຢູ່ ຄຸມຢູ່. ເອົາ ພີ່ນ້ອງ ກາບທັກທາຍສຳບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນ. ໂດຍ ສຳບາຍດີ ສຳບາຍດີເນາະ. ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່ໄດ້ໄປ ພັກຜ່ອນ. ແລ້ວລະບໍ່ ອັນເສຍຫຍ້າມົງຫຍ້າມັນຮຽບຮ້ອຍເນາະ? ແລ້ວເມື່ອວານນີ້ ທາງອັນຜົວກໍບໍ່ໄດ້ໄປ. ພາກັນເຮັດຫຍັງຊັ້ນ? ມື້ນີ້ຢູ່ເຮືອນ ຢູ່ເຮືອນຊື່ໆມື້ນີ້ເນາະ. ຄົນຕາຍແດ່ ຄຳແດ່. ເຮັດວຽກບໍ່ໄດ້. ຕາຍເນາະ ເນາະ. ມັນເສຍຫຍ້າ ມັນຕົ້ນກະ ມັນກະເນົ່າໝົດ. ບໍ່ ເພິ່ນບໍ່ໄດ້ພັກ. ຄຳຖືກມື້ເພິ່ນອັນນີ້ບໍ່? ໂດຍ. ເອົາ ພີ່ນ້ອງເນາະ ມາອີກມື້ນີ້ແປນບໍ່ໄດ້. ປ້າ ລາວຈູດຍາມໃດນີ້ບໍ່? ໄດ້ລະ ຫ້າຫົກມື້ ຫ້າຫົກມື້. ຊ່ວງສົງການນັ້ນບໍ່? ໂດຍ. ມັນບໍ່ລາມໄປຮອດພຸ້ນບໍ່ນະ? ລາມລະ ບໍ່ຕາຍໝົດ. ໄປ ອັນນັ້ນນະ ໄປເບິດແລ້ວເນາະ. ພຸ້ນ ແມ່ລະໄກ ມາ ຮະ ໄຟໄໝ້ ແມ່ ຮອດເຮືອນແມ່ລະໄກ ຜັກນັ້ນ ແມ່ນນະ. ເອົາເນາະ ກະ ເຜົາ ພໍດີຈູດບໍ່ໄຫວແຫຼະ ຊອຍໄຟ ແຮງໄຟ. ເອົາ ພໍດີລະ ທາງບ່າວຕູນຈະໂອ້ລົມບາດນີ້ເນາະ ມາພີ້ທາງຜູ້ເປັນພໍ່ເປັນແມ່ຂອງນ້ອງໃຈດີ ທາງບ່າວຕູນຈະນັ່ງຄຸຍນຳເນາະ ກ່ຽວກັບເລື່ອງດິນເລື່ອງດອນນີ້ແຫຼະພີ່ນ້ອງເນາະ. ເອົາ ມາ ຫັນໜ້າມາພີ້ເອີຍ. ໃສອັນຕາເຖົ້າເຈົ້ານະມາ ໃນເມື່ອບໍ່ໄດ້ໄປເຮັດວຽກເຮັດງານແລ້ວກະມານັ່ງໃກ້ໆກັນພີ້. ເປັນຫຍັງ? ເຈັບແອວ ພໍດີວ່າມັນແບກເສົານີ້ໄປທາງ. ບໍ່? ຍັງບໍ່ໄດ້ເລີຍ. ເຮັດໄດ້ດິບາດນີ້. ເອົາ ນັ່ງກ່ອນ ນັ່ງກ່ອນ. ນັ່ງຄຽງຂ້າງກັນ ຫຍັບກ່ອນດີກວ່າ ຄືຮ້າຍກັນແທ້. ນັ້ນແຫຼະ. ເປັນແນວໃດ ມັນເຈັບແອວ? ເຈັບແອວແບກເສົານີ້ບໍ່? ຫຍັບເຂົ້າອີກມາໜ້ອຍໜຶ່ງ ດຽວເຮົານັ່ງລົມນຳ. ໂອເຄ ເຈັບແອວແບກເສົາ ໂຈມເສົາຂຶ້ນແຕ່ລຸ່ມນະ. ແຕ່ລຸ່ມນະ. ບໍ່? ເຈັບແຮງແທ້ບໍ່? ເຈັບແຮງຈົນ ຄືເຊົ້ານີ້ລຸກບໍ່ໄດ້. ເປົ່ານະ ແມ່ຢາກໃຫ້ເປົ່າ. ບໍ່? ໄຄແນ່ບໍ່? ໄຄແລ້ວ ໄດ້ຍາຢູ່. ເຮັດໄດ້ຊັ້ນບາດ ທີແລກວ່າບໍ່ ຄືຈັ່ງຊີ້ ພໍດີທັງເຮົາ ແລະ ທີມງານ ກໍໄດ້ໂອ້ລົມກັນ ໄດ້ພູດຄຸຍກັນເລື່ອງງົບເຮັດເຮືອນເຮັດຊານນີ້ແຫຼະ. ກໍຄືຕາມທີ່ໄດ້ເຫັນນີ້ ກໍທັງບ່າວບຸນບ້ານປ່າ ກັບທາງບ່າວເຜິ້ງ ແລ້ວກະຢູ່ນຳຂ້ອຍນຳແດ່ ລວມກັນແລ້ວນຳຂ້ອຍມີຢູ່ 5 ລ້ານ ນຳບ່າວບຸນວັນປ່າມີຢູ່ສີ່ ເປັນເກົ້າ ນຳບ່າວເຜິ້ງ 3 ລ້ານ 12 ລ້ານ ລວມທັງເບິດນະຕອນນີ້ ກໍໄດ້ວ່າຈະ ອັນນີ້ພີ່ນ້ອງເອີຍ ທີແລກເຫັນບ່າວເຜິ້ງວ່າໂອ້ລົມ ພູດຄຸຍກ່ຽວກັບທີ່ວ່າຈະປັບດິນປັບດອນນີ້ແຫຼະ ແລ້ວບັດນີ້ແຫຼະ ຖ້າວ່າປັບນີ້ກໍມັນບໍ່ຕ່ຳກວ່າລ້ານນະ ແລ້ວມັນກໍເລີຍຄິດເຫັນວ່າ ເອົ້າ ຖ້າແຕ່ວ່າຈັ່ງຊັ້ນແຫຼະນີ້ນາ ຢືມລົດພໍ່ນ້ອງແຕງຈິງນີ້. ອໍ ຄັນເຮົາບໍ່ໄດ້ເຈັບແອວນີ້ ບໍ່ຢາກເອົາອັນນັ້ນເລີຍ. ສຸກຕີນີ້ ເອົາ ແມ່ນ ເຮົາກໍເລີຍຄິດເຫັນວ່າຕົວນີ້ ວ່າຢາກໃຫ້ທັງອ້າຍນັ້ນ ທັງພໍ່ກັບແມ່ນີ້ຊ່ອຍກັນຫັ້ນນະ ຊ່ອຍກັນຍູ້ ເຈັບເຊວນີ້ ແອວນີ້ ມື້ລະ ບໍ່ໄດ້ແທ້ກໍມື້ລະຫ້າລົດ 10 ລົດ ໄດ້ຢູ່ ສາມລໍ້ ເພາະວ່າງົບກໍຊ່ຳທີ່ມີຫັ້ນແຫຼະ ຖ້າວ່າເຮົາຊິໄປຈ້າງບັດເນາະ ບັດຊິຫຼາຍນຳແດ່ຫັ້ນນະ ເຮົາມີເຫື່ອມີແຮງ ເຮົາກໍ ມັນກໍບໍ່ໄດ້ຫຼາຍເດ້ເນາະ ເຮົາກໍຂົນເອົາດິນຢູ່ເທິງຫັ້ນແຫຼະມາໃສ່ ແຕ່ງົບເຮົາກໍເອົາໄວ້ ຄັນບໍ່ໄດ້ເຈັບແອວຊິດີ ພາແມ່ຈະດີນີ້ແຫຼະ ຊິຂຸດເອົາ ຍູ້ເອົາລໍ້ ກໍເຈັບແຕ່ເຊົ້າລຸກບໍ່ໄດ້ ເນາະ. ແມ່ນ ຕອນແລກນີ້ໃຫ້ແມ່ເຂົາຫຼານີ້ເປົ່າ ໄຂ້ເດ້ ເຮົາກໍເລີຍວ່າ ໜຶ່ງມາກໍແຕ່ເຈົ້າກໍແລ້ວວຽກແລ້ວງານຫັ້ນນະ ບໍ່ໄດ້ໄປທາງໃດ ກໍເລີຍວ່າ ເອົາ ຊ່ອຍກັນຫັ້ນນະ ຖ້າສົມມຸດວ່າເຮົາຈ້າງເພິ່ນລ້ານ 2 ລ້ານນີ້ ເຮົາເອົາເກັບໄວ້ຕື່ມຊື້ເຄື່ອງເຮືອນນັ້ນ ດີກວ່າຫັ້ນນະ ຊິໄດ້ຫຼາຍໂຕຫຼາຍເສັ້ນເຕີບຫັ້ນນະ ຕາມຄວາມຄິດຂອງເຮົາວ່າ ໄດ້ຖົມໃຫ້ມັນພຽງ ໃຫ້ມັນຫຍັງມັນເຕັມຢູ່ໃນນີ້ນະ ມັນຈັ່ງຊິໄດ້ງາມແດ່ນະ ເວລາປຸກຍໍກະເຮົາຍົນໆເຂົ້າມາພີ້ເນາະ ມວຍມັນຕົງກັບສາຍໄຟຫັ້ນນະ ຖ້າວ່າຫຍັບອອກພຸ້ນມັນພັດຢ້ານຕົງໄດ໋. ນັບນີ້ ຄັນເຮືອນບ່ອນນີ້ຄາຍແດ່ນີ້ ຍັບໆບ່ອນນີ້ເນາະ. ເອີ ບັດແລ້ວກະມັນຕິດຢູ່ນີ້ແຫຼະບໍ ມັນຕິດຢູ່ໂຕເຮືອນເກົ່ານີ້ແຫຼະ. ບໍ່ຍາກດອກ ຕັດແລ້ວກໍ ຍົກເລີຍ. ເອີ ຍົກເລີຍ. ຍົກໄດ້ບໍ່? ຍົກໄດ້ ແປດຄົນຍົກໄດ້ຢູ່ດອກ. ເວົ້າ ບໍ່ໄດ້ ໜັກເດ້. ເອີ ເຫັນວ່າລາວເປັນອັນນີ້ກໍວ່າ ບໍ່ໄດ້ບໍ່? ໂອ້ຍ ໜັກເດີ ແປດຄົນ. ເອີ ປະມານ 20 ຄົນນັ້ນແຫຼະ. ໂອ້ 20 ຄົນ 10 ຄົນພີ້ກໍໄດ້ຢູ່ດອກ. 14 15 ຄົນນີ້ຂຶ້ນໄປນີ້ ເອີ ຄືຊ່ອຍກັນລຸມ ຊ່ອຍກັນໂຈມ. ຍົກປະໄວ້ນີ້ແຫຼະ. ຫຼາຍໃນໄມ້ກ່ອນຢູ່ລຸ່ມ. ບໍ່ ເຮົາຢ້ານກັນຊີວິດຢູ່ລະຫວາ ຖ້າສົມມຸດວ່າເຮົາຕັ້ງເຂົ້າ ມັນຊີວິດ ເວັດ ເອີ ຂະໜາດມັນກະອັນນັ້ນແຫຼະເດ້ ກໍຊິວ່ານີ້. ຫົວໃຈເອື້ອຍແບບນີ້ ແບບວ່າຊິຕັ້ງເຮືອນໃໝ່ບ່ອນນີ້ ແຕ່ເຮືອນໂຕນີ້ເອົາໄວ້ບ່ອນຫັ້ນໄດ້ບໍ່? ໃຈເຈົ້ານະ ໃຈເຈົ້ານັ້ນຢາກ ຖ້າສົມມຸດວ່າປຸກໃໝ່ນັ້ນບໍ່? ໂດຍ. ປຸກໃໝ່ແລ້ວຢາກຕັ້ງຢູ່ບ່ອນເກົ່ານີ້? ບໍ່ແມ່ນ ຕັ້ງບ່ອນນີ້ ໂຕນີ້ເຮັດໄປພຸ້ນ ເຮັດເຮືອນຄົວເຮັດກິນນະ. ຍັບໆໄປພຸ້ນ ໂຕນີ້ແບບວ່າໂຕນີ້ແບບຕັ້ງເຮືອນໃໝ່ ໝ່ອງນີ້. ໂດຍ. ຕັ້ງບ່ອນນັ້ນນະ ຊິໄວ້ຕັ້ງເຮືອນໃໝ່. ໂດຍ. ແລະໂຕນີ້ລະຊິຍົກໄປໄວ້ເຮັດເຮືອນຄົວ. ໂດຍ. ປະມານນີ້ບໍ່ໄດ້ບໍ່ ຊິບໍ່? ໄດ້ບໍ່? ໂອ້ ເບິ່ງເອົາເດີ. ແຕ່ວ່າແບບວ່າຊຸກໆ ວິກໆ ແບບ ເບິ່ງເດີ ເຮົາເບິ່ງກ່ອນ. ບໍ່ແມ່ນ ຕັ້ງບ່ອນນັ້ນ ຕັ້ງສະບາຍກະຊິເຮັດເຮືອນຄົວປະໄວ້ພຸ້ນນະ ງ່າຍແນວນັ້ນ. ເອີໆ ຊິເວົ້າງ່າຍໆ ເອົາມຸມນີ້ ຖ້າປຸກລະປຸກຢູ່ມຸມນີ້ບໍ່? ບໍ່ໄດ້ປຸກນີ້. ຮະ? ບໍ່ ປຸກນັ້ນແຫຼະ. ປຸກໝ່ອງເກົ່າ. ບັດເຈົ້າວ່າໄດ້ສຳເມື່ອກີ້ນີ້ ລາວເວົ້າກໍຈະຕັດເອົາ ຈະຍ້າຍ. ເອີ ເຮົາເຂົ້າໃຈ ຊິຕັດເຮືອນເກົ່ານີ້ອອກ ຍ້າຍໄປໄວ້ພຸ້ນ. ນັ້ນແຫຼະ. ແລ້ວບັດນີ້ຊິເຮັດເຮືອນໃໝ່ນະ ຢາກໃຫ້ເຮັດຢູ່ໝ່ອງນີ້ບໍ່? ຮະ? ໂດຍ. ແມ່ນຕັດໄດ້. ເອີ ເອີ ບັນໄດ ຈຸ ປຸກກວມເຮືອນເກົ່າອີກບໍ່? ບໍ່ເຮັດ ເຮັດບໍ່ໄດ້. ວິດບໍ່ເຈົ້າ? ໄດ້ ໄດ້ບໍ່? ເອົາຄຸຍກັນໄດ້ເດີ ຄຸຍກັນຕົກລົງກັນຈັກເທື່ອໄດ້ເດີ. ໄດ້. ຊິເອົາໝ່ອງເກົ່າບໍ່ ຫຼືວ່າເອົາໝ່ອງໃໝ່? ເອົາໝ່ອງໃໝ່ ເອົາຕົວນັ້ນແຫຼະ. ເອົາດິນນັ້ນເນາະ. ຕົວນີ້ນະເອົາໄວ້ນີ້. ເອົາໄວ້ນີ້ເລີຍ. ມີແຕ່ວ່າຄືເວົ້າຫັ້ນແຫຼະ ຢາກໃຫ້ມັນກວ້າງກໍແມ່ນ ເຮົາຢາກໃຫ້ມັນສະເໝີຢູ່ພີ້ກໍ ຕັກເອົາ ກໍຊິບໍ່ຫຼາຍປານໃດລະວ່າເນາະ. ໄດ້ 10 ລໍ້ 20 ລໍ້ ເຮົາຄ່ອຍຂົນເອົາ ມື້ລະຫ້າ ມື້ລະ 10 ຈັ່ງຊີ້ນະ. ເຮົາເມື່ອຍເຮົາກໍພັກຈັ່ງຊີ້ນະ. ເພາະວ່າເຮົາກໍຕ່າງຖ້າຕ່າງລໍອັນງົບມານີ້ແຫຼະ ເພາະວ່າມັນ 12 ລ້ານນີ້ ເຮົາບໍ່ຮູ້ວ່າເຮົາຊິຊື້ຫຍັງ ນະຕອນນີ້ນະ. ສັ່ງຊຸດເຄື່ອງເຮືອນນີ້ກໍບໍ່ຕ່ຳກວ່າແຫຼະ ອັນ 10 20 ລ້ານນະ. ມັນລົດ ເຮົາກໍຍັງວ່າມີແຕ່ວ່າເກັບໄວ້ກ່ອນວ່າ ແຕ່ວ່າຕີນເສົານັ້ນເຂົ້າໄປເບິ່ງແລ້ວ ມື້ເຊົ້ານີ້ເຂົ້າໄປສັ່ງແລ້ວ ແລ້ວກໍຕ້ອງໄດ້ລໍອີກ ເສົາບ່າບາກເດ້ ລຸ້ນແບບປະກົບກັນນີ້ ອັນນັອດຈັບອັນນີ້ຈັ່ງຊີ້ນະ. ສັ່ງໄວ້ໃຫ້ແລ້ວ ເພິ່ນວ່າລໍກ່ອນ ລໍເຮັດເສົາເຂົາກ່ອນ ຫຼອມເສົາຢູ່ວ່າຊັ້ນ ປະມານ 30 ຕົ້ນ ບໍ່ຮູ້ວ່າເພິ່ນຊິແລ້ວຈັກມື້ແຫຼະ ໄດ້ອາທິດໜຶ່ງ ບໍ່ຮູ້ຄືກັນນັ້ນນະ. ກໍເລີຍວ່າບໍ່ເປັນຫຍັງວ່າ ເຮົາກໍບໍ່ໄດ້ຟ້າວດອກວ່າ. ເພິ່ນໃຫ້ເຮົາເອົາໜ້າ 18 ມັນບໍ່ໄດ້ ໜ້າເສົາເຮົາໜ້າ 15 ເນາະ ເອົາໜ້າ 15 ກັນ ສ້າງໜ້າ 15 ຄືກັນ ໃຫ້ມັນປະກົບໃສ່ກັນ ມັນພໍດີເລີຍຫັ້ນນະ. ແຕ່ວ່າໜ້າ 18 ຂອງເພິ່ນນະມີ ແຕ່ມັນໃຫຍ່ ແລ້ວກໍຕັ້ງໃສ່ ຕັ້ງໃນເລື່ອງວ່າ ໂຕນັ້ນນະກໍມີຄືກັນ ໂຕນັ້ນແຮງງ່າຍ ແຕ່ວ່າຊິເອົາໂຕນັ້ນນັ້ນ ເອົາມາໄດ້ເລີຍໂຕນັ້ນນະ ຫັ້ນນະ. ແລ້ວກໍຢ້ານວ່າມັນອັນນັ້ນ ຖ້າໂຕຕັ້ງໂຕເປັນຄຽງນະ ນັ້ນນະ ຕັ້ງເສົາປຶບເລີຍນະ ມີ ໂຕນັ້ນງາມ ໂຕນັ້ນ ງາມບໍ່? ແຕ່ວ່າເວົ້າເຖິງຄວາມແໜ້ນໜານີ້ກະ ຖ້າ ກໍບໍ່ຊິບໍ່ປານໃດເດ້ ເພາະວ່າ ເອົາ ຄວາມແໜ້ນໜາມັນ ສົມມຸດອັນນີ້ຄືຕີນເສົານີ້ເນາະ ເຮົາເອົາເສົາມາຕັ້ງປຶບ ຕັ້ງປຶບ ຕັ້ງໄວ້ຊື່ໆເດ້ ຕັ້ງຊື່ ບັດຄວາມປອດໄພນີ້ກໍຊິໜ້ອຍກວ່າອັນໝໍທີ່ວ່າອັນປະກົບໃນນີ້ເດ້. ຕົວນັ້ນບໍ່ ຢ້ານມັນບໍ່ໝັ້ນ ຕົວນັ້ນ ຢ້ານບໍ່ໝັ້ນ ຕີນເສົານັ້ນແຫຼະ ຕີນເສົາຄື ລາວຈະເຮັດຄືນັ້ນ ຕີ ນເສົາບັກ ຕີນເສົາ 20 ລ້ານ ຕ້ອງເອົາ ເບິ່ງ ນີ້ນະ ຕີນ ຕັ້ງຄືແບບລາວຈະໄດ້ຄືແບບນັ້ນນະ ຕີນເສົາມາລາ ເຮືອນນ້ອງອັນນີ້ບໍ່? ນີ້ ມັນ ມັນເໝາະຢູ່ເດ້ ມັນຊິນັ້ນນະ ສຳຄັນຢູ່ ເຮົາຢ້ານແບບພາຍຸແລ້ວມັນມາລົມແຮງ ມັນອຸ້ມໄປເລີຍໄດ໋ ຕາມໃຈນ້ອງ ຕາມໃຈເລີຍ ຫັ້ນນະ ຖ້າວ່າເປັນບ່າ ຖ້າວ່າເປັນບ່າປະກົບນັອດຈັບແຫຼະ ມັນຄວາມແຂງແຮງມັນຊິດີກວ່າໂຕນີ້ ໄດ້ ນັ້ນກໍໄດ້ ກໍຊິວ່ານີ້ ແລ້ວກໍເລີຍສັ່ງໂຕນັ້ນມາໃຫ້ ທາງໝູ່ຄູ່ທີມງານກໍວ່າ ເອົາແບບຊັ້ນຫັ້ນນະ. ອັນນີ້ຕັ້ງໄວ້ຊື່ໆແມ່ນບໍ່ລະ? ຖ້າວ່າລົມພັດພາຍຸເຂົ້ານີ້ ອຸ້ມເອົາວິດເລີຍເດ້ ຕີນເສົານະ. ໂອ້ ເອົາອີ່ຫຼີ ນະ. ເຈົ້າເຫັນຢູ່ບໍ່ຊະ ອັນນີ້ນະ ເຮົາສັ່ງໄວ້ແບບ ອັນຄືເຮືອນຂອງນ້ອງອັນນີ້ນີ້ ນ້ອງຫຍັງກໍ ນ້ອງຊາຍ ນ້ອງມາຍ ນ້ອງອັນນີ້ ບໍ່ ຍັງບໍ່ເຄີຍເຂົ້າເບິ່ງຈັກເທື່ອບໍ່? ບໍ່ ຢູ່ບ້ານສະກີ ບໍ່ ບໍ່ ນັ້ນແຫຼະ ເຮັດໄວ້ຊັ້ນແຫຼະ ຢາກໃຫ້ມັນແຂງແຮງແດ່ ໝູ່ຄູ່ວ່າ ກໍເລີຍວ່າ ເອົ້າ ໄດ້ເບິດວ່າຫັ້ນນະ. ນັ້ນແຫຼະ ເຮົາກໍເລີຍວ່າ ລະຫວ່າງລໍ ກໍເລີຍວ່າຈະມາໂອ້ລົມພູດຄຸຍນຳທາງຊຸມເຈົ້ານີ້ແຫຼະ ກໍເລີຍວ່າຖ້າວ່າວ່າງກໍຂົນດິນນີ້ ຂົນດິນມາໃສ່ໃຫ້ມັນເຕັມ ໃຫ້ມັນກວ້າງຫັ້ນນະ. ເວລາເຮົາຊິປຸກຊິຍໍ ເວລາຊ່າງເພິ່ນມາວັດ ແລ້ວເສັດມັນຕົກໃສ່ຕົກໃສ່ ແລ້ວກໍຕາງໃຫ້ມັນແຈບນຳໆ ເອົາມາຖົມໃຫ້ມັນແໜ້ນກ່ອນ. ເສົາອັນຕໍ່ນີ້ກໍສຸມໄຟເຂົ້າໄປ ເອົາ ແມ່ນລະ ດັງໄຟອັນ ດັງໄຟ ຈຸໄຟເຂົ້າໄປຕໍ່ນີ້ໃຫ້ມັນໄໝ້ໂລດ. ແມ່ນ ມັນຈັ່ງບໍ່ນັ້ນ ໃຫ້ມັນໄໝ້ຄັກໂລດ. ໂຕນີ້ກໍເອົາໄວ້ເຮັດເຮືອນຄົວ ຖ້າບໍ່ຊັ້ນກໍໄດ້ເນາະ. ແມ່ນ ໄວ້ເຮັດເຮືອນຄົວ ນີ້ແຫຼະທີ່ເຮົາຢາກມາພູດຄຸຍນຳ ໂອ້ລົມນຳກັນນີ້ແຫຼະ ກ່ຽວກັບໂຕນີ້ແຫຼະ. ຍາມວ່າງກໍເຮັດຊ່ອຍກັນ ເຮົາເມື່ອຍເຮົາກໍພັກຫັ້ນນະ ເພາະວ່າເຮົາກໍບໍ່ໄດ້ໄປເຮັດວຽກເນາະ. ຄືທາງເຈົ້າກໍບໍ່ໄດ້ໄປບໍ່? ບໍ່ ຄືທາງເຈົ້ານີ້ກໍບໍ່ໄດ້ໄປທາງໃດ ຢູ່ແຕ່ເຮືອນ. ຊ່ອຍກັນເຮັດໃຫ້ມັນເປັນປະໂຫຍດນະ ຊິເວົ້າແລ້ວກໍໄດ້ ເຮັດໃຫ້ມັນແລ້ວ ເພາະວ່າມັນຊິຍຸກຍໍນີ້ແຫຼະນີ້ ເພາະວ່າ ຕຶງໆຢູ່ ຄືທັງເຮືອນກອງມີນີ້ກໍບໍ່ວ່າດອກ. ໄປປຸກພຸ້ນບໍ່ຊະ? ພຸ້ນລະ ໄປຢູ່ພຸ້ນລະ ໝ່ອງມັນນັ້ນພຸ້ນນະ. ບໍ່ໄດ້ແລ້ວເນາະ ພໍ່ເຖົ້າແບ່ງໃຫ້ຢູ່ນີ້ຕິ. ແມ່ນແຫຼະ. ເຫັນປະຕູລາວເວົ້າຢູ່ພີ່ນ້ອງ. ຈຸດນີ້ກໍແມ່ນຢູ່ນີ້ລະວະ. ລາວຈັດແຈງແລ້ວນະ ແຕ່ລະຮູບແຕ່ລະຄົນເນາະ ພູດແຕ່ລະພູດ ຈັດແຈງ. ແລ້ວເຮືອນນີ້ລາວກໍປັ້ນດິນທີ່ນີ້ແຫຼະ. ບໍ່ ປັ້ນດຽວໃຊ້ຫຼັກ ໃຊ້ຫຼັກເລີຍ. ແບ່ງພູດເລີຍບາດນີ້. ແບ່ງພູດເລີຍ ກັບເຮົາ ພໍ່ເຂົາຕະກິ້ງນີ້ແຫຼະ ກັບເຮົານີ້ແຫຼະ. ລາວຊິເຫັນໄດ້ຍິນລາວເວົ້າຢູ່. ນັ້ນເລີຍ ຄັນແລ້ວເຮືອນລາວ ຄັນແລ້ວເຮືອນເຮົາ ຄັນແລ້ວເຮືອນກໍປັກຫຼັກທາງໃນເລີຍ. ລາວຊິເຮັດແບບໃບຕາດິນຂອງໃຜຂອງມັນນັ້ນນະເນາະ. ຂອງໃຜຂອງມັນເລີຍ. ແບບວ່າບໍ່ມີສິດຊິມາຖຽງເອົາຂອງຜູ້ນັ້ນຂອງຜູ້ນີ້. ແມ່ນແຫຼະ ເພິ່ນຍັງພໍ່ເຖົ້າ ເພິ່ນເຫັນພໍ່ເຖົ້າກັນ ມັນນັ້ນແຫຼະຊິຖຽງກັນ. ຄານັ້ນຄານີ້ແບບວ່າຢ້ານຜິດກັນ. ດິນ ແບບວ່າພໍ່ ຖ້າໄດ້ພໍ່ຢາກໃຫ້ເອື້ອຍກໍລະພໍ່ເວົ້າ. ເພາະວ່າມີຕົວນັ້ນແຫຼະດີລະ ຖືກຕ້ອງລະ. ສົມມຸດວ່າລາວແບ່ງໃຫ້ພູດ ແມ່ນ້ອງໃຈດີ ແມ່ນ້ອງແຕງຈິງ ຈາກໃສໄປຮອດໃສ. ແມ່ນແຫຼະ. ບັດສົມມຸດວ່າພໍ່ຕູ້ບໍ່ຢູ່ເນາະ ເບິດບຸນລາວຫັ້ນນະ ເຫຼືອແຕ່ລູກແຕ່ຫຼານ ທັງພໍ່ແມ່ບັດ ກໍຊໍກັນຜິດກັນ. ຖ້າວ່າຊິເວົ້າເອົາແຕ່ປາກບໍ່ໄດ້ ໃບມັນມີຢູ່. ແມ່ນແຫຼະ. ວັດເລີຍນີ້ ນີ້ໄປນີ້ ນີ້ໄປນີ້ນະ. ເອື້ອຍນ້ອງກໍເອື້ອຍນ້ອງ ເຮືອນໃຜເຮືອນມັນແຫຼະ. ໄດ້ລູກໄດ້ຜົວແລ້ວ. ແມ່ນ ແຕ່ວ່າຕູນຢາກຖາມຢູ່ພີ່ນ້ອງ ບໍ່ຮູ້ວ່າຊິຜິດຫຼືບໍ່ເນາະ ໃຫ້ເຮົາຖາມແດ່. ອັນນີ້ບ່າວຕູນສັງເກດມາຕັ້ງແຕ່ເຈົ້າມາຢູ່ນີ້ ຕາມທີ່ເຮົາເບິ່ງຫັ້ນນະ ອັນນີ້ຂໍໂທດເດີ ຄືບໍ່ເຫັນເຈົ້າລົມກັນບໍ່ ເອື້ອຍເຈົ້າບໍ່? ແມ່ນ້ອງແຕງຈິງ ນ້ອງ ເອື້ອຍກັບນ້ອງ ຄືບໍ່ເຫັນລົມໄປຫຼິ້ນໄປລົມແອ່ນລົມກັນຈັກເທື່ອ ບໍ່ໄດ້ເວົ້ານຳກັນບໍ່ ຮ້າຍກັນບໍ່? ບໍ່ ລາວຄຽດແຕ່ເກົ່າ. ຄືກັນເລີຍ ເຂົາຄືກັນແມ່ນບໍ່? ບໍ່ ພີ່ນ້ອງເຂົາຄືກັນ. ບໍ່ແມ່ນວ່າລາວດອກ ແຕ່ນ້ອງຖາມກະເວົ້າເຫັນ. ແມ່ນຄຽດນ້ອງ ແຕ່ນ້ອງ ເວົ້າຫຼິ້ນແບບນີ້ນະ. ທຸກເທື່ອແບບ ຄືແຕ່ບ່າວຕູນມາສັງເກດເບິ່ງແຫຼະ ແບບບໍ່ຢາກເວົ້າເລື່ອງຖ່າຍກ້ອງນີ້. ບໍ່ເປັນຫຍັງ ເຫັນແບບວ່າບໍ່ຄ່ອຍ ເພິ່ນມານັ່ງໂອ້ລົມກັນ ແລ້ວກໍບໍ່ຄ່ອຍຖາມກັນຫັ້ນນະ ຜິດກັນບໍ່ຫັ້ນນະ. ເຫັນເອື້ອຍເວົ້າເລື່ອງເຮົາ ແບບເອື້ອຍບໍ່ດີ ເອື້ອຍບໍ່ເວົ້າຫຍັງ. ແບບພໍ່ແມ່ກໍເຫັນລາວກໍແບບວ່າໜ້າຕາເອື້ອຍງົງ. ເບິ່ງແຕ່ໜ້າຕາກໍເຂົາຮູ້ ແຕ່ເຂົາບໍ່ເວົ້າຫຍັງ ແຕ່ຢູ່ໃຜຢູ່ມັນຫັ້ນນະ. ບໍ່ຢາກເວົ້າເລື່ອງເຂົາ. ແບບນັ້ນແຫຼະ ເຮົາກໍຈັ່ງວ່າ ແບບວ່າບໍ່ຖືກັນ ວ່າຢູ່ໃຜ ເຂົາຖືກັນ ຜິດກັນແຕ່ເກົ່າ. ໂອ້ ແຕ່ກີ້ພຸ້ນບໍ່? ແຕ່ກີ້ດົນແລ້ວ. ບໍ່ໄດ້ຜິດກັນ ແຕ່ ຜິດແບບນີ້ແຫຼະ. ແຄ່ວ່າບໍ່ຢາກເວົ້ານຳກັນຊື່ໆບໍ່? ເອື້ອຍກັບນ້ອງ ພີ່ນ້ອງເອີຍ. ຄືແມ່ນ້ອງແຕງຈິງນີ້ພັດອັນເປັນນ້ອງເນາະ ເປັນນ້ອງເຈົ້ານີ້ ເຈົ້ານັ້ນເປັນເອື້ອຍ. ມັນຍັງດີບາດນີ້ ແບບມັນບໍ່ເວົ້ານຳກະແບບຢູ່ໃຜຢູ່ມັນແຫຼະ. ມັນກະບໍ່ໄດ້ເວົ້າກ່ອນ ຂ້ອຍບໍ່ໄດ້ເວົ້າກ່ອນ. ແຕ່ເຂົາມາກະເຂົາເຫັນແຫຼະ. ຜູ້ນັ້ນບໍ່ຖາມ ຜູ້ນີ້ກໍບໍ່ຖາມໄດ້ເນາະ. ອັນໃດກໍເຊີຍໄປເຊີຍມັນຊິບໍ່? ແຕ່ເກົ່າເຂົາແລ້ວ. ເອົາ ກໍຂໍໂທດເດີທີ່ເຮົາຖາມອັນນີ້ ເພາະວ່າສັງເກດມາດົນນັ້ນນະ ກໍເລີຍວ່າ ອັນນີ້ພີ່ນ້ອງ ບ່າວຕູນສັງເກດດົນເຕີບແຫຼະ ຕັ້ງແຕ່ລາວມານອນຢູ່ເຮືອນນີ້ແຫຼະ. ແຕ່ເຂົາກັບວ່ານ້ອງກົງນີ້ຄືກັນນະ. ລາວກໍຄືກັນນະ. ບໍ່ໄດ້ຜິດຫຍັງເດ້. ແຄ່ບໍ່ຢາກເວົ້າຊື່ນະ ບໍ່ຢາກໂອ້ລົມ ແຕ່ວ່າບໍ່ມີວຽກກໍດີເນາະ. ຍັງວ່າບໍ່ເຫັນດອກ ພໍ່ມັນນີ້ ມາໃສເຖິກ ມາແຕ່ທາງໃດ? ຮຽບຮ້ອຍທາງນັ້ນເນາະ ເຢັນຈ້ວຍໆເນາະ. ເອົາ ໂອເຄ ພີ່ນ້ອງເອີຍ ກໍມາໂອ້ລົມເນາະ ເລື່ອງນີ້ແຫຼະ ມີແຕ່ວ່າ ນັ້ນແຫຼະ ຕາມເຮົາເວົ້າຫັ້ນນະເດີ. ຖ້າວ່ານັ້ນເຫັນ ດີເຮົາຊິຂຸດດອກ. ເຫັນດີຢູ່ບໍ່ ຄືເຮົາວ່າຫັ້ນນະ. ແຕ່ເພາະວ່າ ຖ້າວ່າເຮົາຍາກວຽກນະ ເຮົາກໍຍັງວ່າອີກແບບເນາະ. ແຕ່ນີ້ເຮົາບໍ່ໄດ້ເຮັດວຽກຫຍັງເດ້ ເຮົາກໍຄິດວ່າຢູ່ໄປແຕ່ລະມື້ກໍຢູ່ຊື່ໆ. ເຮົາກໍເລີຍວ່າ ອັນເຮັດຕົວນີ້ແຫຼະ ລະຫວ່າງລໍ ສອງມື້ນີ້ແຫຼະ. ຄັນໄດ້ວຽກກະເຮັດບໍ່ໄດ້ແຫຼະ ສອງມື້ ພີ່ນ້ອງຕາຍ. ບໍ່ໄດ້. ຢຸດກ່ອນ ຢຸດກ່ອນກໍບໍ່ເປັນຫຍັງດອກເນາະ. ເພິ່ນໄປສົ່ງສະການແລ້ວບໍ່? ໄປ ໄປມື້ໃດນະ? ເຊົ້າ ໄປມື້ເຊົ້ານີ້. ອໍ ພີ່ນ້ອງເສຍ ຍາດຕິພີ່ນ້ອງເສຍວ່າຊັ້ນ ພີ່ນ້ອງ ຢູ່ບ້ານສະແລວບໍ່? ແມ່ນແຫຼະ. ບ້ານສະແລວນີ້ ເຈົ້າກໍໄດ້ໄປບໍ່? ເອີ ໄປ ໄປແລ້ວເປັນເຂີຍເນາະ ຄືນນີ້. ໄປກໍກັບສົ່ງພໍ່ເຖົ້າ. ຄົບງັນແລ້ວພີ່ນ້ອງເອີຍ ຄ່ຳຄືນເນາະ. ເອົາ ກໍມີແຕ່ວ່າເບິ່ງໄປນຳກັນພີ່ນ້ອງເອີຍ. ງົບເຮືອນອີ່ຫຼ້າເພິ່ນນີ້ບໍ່ຮູ້ວ່າຈະຮອດໃສແດ່ແຫຼະເນາະ. ດຽວເບິ່ງຊົມນຳກັນ ຖ້າເປັນຈັ່ງໃດ ຈັກຊິໄດ້ສ່ຳໃດແຫຼະເນາະ. ເອົາ ກໍມີແຕ່ວ່າຕິດຕາມເບິ່ງພີ່ນ້ອງເນາະ. ຈູດອີກບໍ່ນະ? ວາຍ ວ່າເດີ ເຄີຍເວົ້າ ຢ້ານໄໝ້ໄປທາງອື່ນນະ ເຮົາກໍໄດ້ເນາະ. ເບິ່ງເດ້ເດີ. ມາຈູດຕໍ່ ມາຈູດຕໍ່ພີ້ກວ່າ. ຢ່າໃສ່ກ້ອງ ຢ່າໃສ່ກ້ອງວ່າຊັ້ນ. ເອົາ ມີແຕ່ວ່າຈູດນີ້ເດີ ຈູດຕໍ່ໄວ້ນຳນີ້. ມັນກໍບໍ່ຫຼາຍດອກພີ່ນ້ອງເອີຍນີ້ນະ. ບໍ່ຕູນຢາກໃຫ້ອັນມັນພຽງນີ້ຫັ້ນນະ ພໍຊິວ່ານີ້ເນາະ. ເອົາ ມີແຕ່ວ່ານີ້ແຫຼະ ຕໍ່ນີ້ແຫຼະເດີ ເດີ. ຈູດໃສ່ຊະ ໃຫ້ມັນໄໝ້ເບິດຊະນີ້ ຍາມກາງຄືນນີ້ ໄຟສຸມຊະໂລດນີ້. ມາແລ້ວເຮົາກໍເອົາດິນມາຖົມນີ້ນະ ມັນກໍບໍ່ໄດ້ຫຼາຍປານໃດເດ້. ຖົມໃຫ້ມັນສະເໝີຢູ່ໝ່ອງນີ້ນະພີ່ນ້ອງ. ພີ່ນ້ອງເພິ່ນກໍວ່າ ໂອ້ຍ ຂຸດໄປເຮັດຫຍັງເດ ບໍ່ຕູນເດີວ່າຊັ້ນ ມັນແໜ້ນແລ້ວຢູ່ໝ່ອງນີ້ວ່າຊັ້ນ. ຖ້າວ່າບໍ່ອັນນັ້ນກໍບໍ່ແລ້ວ ລາວຊິໄປເອົາດິນຢູ່ໝ່ອງຫັ້ນແຫຼະ ອັນມາ ອັນຍູ້ໃສ່ໃຫ້ມັນພຽງ ໃຫ້ມັນສະເໝີນີ້ນະພີ່ນ້ອງ. ແນມໃນກ້ອງຊິວ່າກວ້າງເດ້. ມາເບິ່ງຕົວຈິງນີ້ກໍບໍ່ໄດ້ກວ້າງປານໃດເດ້ ພໍຊິວ່ານີ້ນະ. ອັນນີ້ຢູ່ໃນມຸມກ້ອງນີ້ວ່າກວ້າງພີ່ນ້ອງ. ນີ້ ນີ້ໃຫ້ປະມານນີ້ ນີ້ ນີ້ນະ ນັ້ນສະຫຼຸບໜ້ອຍດຽວ ເຂົາວ່າມັນສະເໝີກັນເລີຍ ໝ່ອງພໍແຕ່ງຈິງອັນນັ້ນຢືນນະ ໂອເຄນະພີ່ນ້ອງ. ແລ້ວປຸກຍົນໆມານີ້ກໍຄັກນີ້ ສຸມເຊື່ອໂລດ. ຄຸມໃສ່ໃຫ້ມັນໄໝ້ ແລ້ວກໍແລ້ວເຮົາກໍດິນຖົມບາດແຫຼະ. ກໍຄັກໆໆ ນັ້ນແຫຼະ. ຈຸໃສ່ນຳເນາະ. ເອົາ ໂອເຄ ພີ່ນ້ອງເອີຍ ທາງບໍ່ຕູນຂໍຕົວລ່ຳລາກ່ອນ ຈົບຄລິບ ປິດຄລິບກ່ອນເດີ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ. ພົບເຈີກັນຄລິບໜ້າເນາະ. ສຳລັບຄລິບນີ້ບໍ່ຕູນໄປລະພີ່ນ້ອງ. ນີ້ແຫຼະເລື່ອງເສົາກໍໜ້າ ມັນໜ້າ 15 ໃຫ້ບໍ່ຕູນເອົາ 18 ບໍ່ຕູນບໍ່ເອົາພີ່ນ້ອງເອີຍ ຕີນເສົານະ ກໍເລີຍເອົາໜ້າ 15 ສ່ຳກັນ. ແຕ່ວ່າຕ້ອງໄດ້ລໍວ່າຊັ້ນ ລໍກໍລໍ ບໍ່ເປັນຫຍັງວ່າ. ທາງບໍ່ຕູນກໍເລີຍຖ້າແດ່ເນາະ ກໍບໍ່ເປັນຫຍັງ ເພາະວ່າງົບທາງເຮົາກໍຍັງມາບໍ່ຄົບ ເງິນກໍຊິສັ່ງໃນສ່ວນໄມ້ກໍມັນບໍ່ພໍຫັ້ນນະພີ່ນ້ອງ ກໍເລີຍລໍໄດ້ ບໍ່ເປັນຫຍັງເນາະ. ມີແຕ່ວ່າຖ້າເບິ່ງນຳກັນພີ່ນ້ອງເອີຍ. ໄປ ຢູ່ດີມີແຮງ ສຳບາຍດີເດີພີ່ນ້ອງເດີ.